ໂອເຄ ສະບາຍດີ. ໃນຄລິບນີ້ຈະມາສາທິດວິທີລົງທະບຽນເຂົ້າໄປໃນລະບົບເວັບໄຊຈານ້ອຍ.com. ລະບົບເວັບໄຊຈານ້ອຍ.com ເປັນລະບົບທີ່ວ່າສ້າງມາຈາກບໍລິສັດ ຊຶ່ງໃຊ້ເພີ່ມຜູ້ຕິດຕາມ ແລະ ຊົ່ວໂມງໃສ່ຊ່ອງຢູທູບ ແລະ ກໍໃສ່ແຟນເພຈຕິກຕັອກ ແລະ ກໍໃສ່ອິນສະຕາແກຣມກໍໄດ້ຄືກັນ. ສະນັ້ນຈະມາສາທິດວິທີລົງທະບຽນເຂົ້າໄປໃນລະບົບ ຊຶ່ງວ່າເວັບໄຊຕົວນີ້ເປັນເວັບໄຊທີ່ວ່າເປີດຢູ່ປະເທດລາວເຮົາ ຊຶ່ງວ່າເພີ່ມຜູ້ຕິດຕາມ ແລະ ຊົ່ວໂມງຖືກກົດຂອງຢູທູບ. ສະນັ້ນຈະມາສາທິດວິທີລົງທະບຽນເຂົ້າໄປເນາະ. ເຮົາເຂົ້າມາໃນເມນູໂທລະສັບແລ້ວ ເຮົາຕ້ອງເຂົ້າມາໃນກູເກີນເນາະ. ເຂົ້າມາໃນກູເກີນຕົວນີ້ ມາຄລິກໃສ່ກູເກີນຕົວນີ້ ແລ້ວເຮົາກໍມາຂຽນຊື່ເວັບໄຊໃສ່ນີ້ເນາະ. ຊື່ເວັບໄຊຕົວນີ້ມັນຂຽນວ່າຈານ້ອຍ.com. ອັນນີ້ເປັນຊື່ເວັບໄຊເນາະ ຊື່ເວັບໄຊທີ່ວ່າໃຊ້ເພີ່ມຜູ້ຕິດຕາມ ແລະ ຊົ່ວໂມງ ຍອດໄລ ຍອດວິວໃສ່ຢູທູບ ແລ້ວກໍແຟນເພຈຕິກຕັອກ ກໍໄດ້ໝົດເລີຍເນາະ. ຫຼັງຈາກທີ່ວ່າເຮົາພິມຊື່ເວັບໄຊນີ້ໄດ້ແລ້ວ ເຮົາກໍເຂົ້າມາໃນຄີບອດເຈສຸດທ້າຍຢູ່ເບື້ອງຂວາ ບ່ອນປາຍ ຫຼືວ່າເອັນເຕີເນາະ ຄລິກເຂົ້າໄປ. ມັນຈະເອົາໜ້າຕ່າງຕົວນີ້ມາເນາະ. ໜ້າຕ່າງຕົວນີ້ເປັນໜ້າຕ່າງຂອງເວັບໄຊຈານ້ອຍ.com ຕົວນີ້. ອັນນີ້ມັນຈະເປັນເບີວອດແອັບຂອງຜູ້ດູແລລະບົບ ຫຼືວ່າເຈົ້າຂອງເວັບໄຊ ກໍຄື 91547331. ຖ້າວ່າບໍ່ເຂົ້າໃຈກໍສອບຖາມໄດ້ຕາມເບີວອດແອັບຕົວນີ້ເລີຍເນາະ. ບໍ່ເຂົ້າໃຈກໍຖາມໄດ້. ແລະ ຫຼັງຈາກທີ່ວ່າເຮົາມາໃໝ່ໆ ແລ້ວເຮົາມາລົງທະບຽນເຂົ້າເປັນສະມາຊິກຢູ່ໃນເວັບໄຊຕົວນີ້ ແມ່ນເຮົາຕ້ອງເຂົ້າມາໃນສາມໄມ້ຂີດຕົວນີ້ ຄລິກໃສ່ສາມໄມ້ຂີດຕົວນີ້ ມັນຈະອອກຢູ່ຕົວນີ້ ເຊັດອັບເນາະ ເຊັດອັບ ຫຼືວ່າລົງທະບຽນເນາະ. ຄັນວ່າມາຮອດນີ້ເປັນພາສາອັງກິດ ບໍ່ເຂົ້າເລື່ອງວ່າເວົ້າກ່ຽວກັບຫຍັງ. ວິທີແປນີ້ມັນເຂົ້າມາຕົວນີ້ເນາະ ສາມໄມ້ຈ້າມຕົວນີ້ ຫຼືວ່າສາມຈຸດຕົວນີ້ ຄລິກໃສ່ສາມຈຸດຕົວນີ້ ແລ້ວເຮົາກໍມາເບິ່ງຕົວນີ້ ແປພາສາຕົວນີ້ ແປເປັນພາສາລາວ ຫຼືພາສາໄທກໍໄດ້ຄືກັນເນາະ. ຄລິກໃສ່ ອອກເປັນພາສາໄທອອກມາເນາະ. ແລ້ວເຮົາມາເບິ່ງຕົວນີ້ ຄັນເຮົາຢາກລົງທະບຽນເຂົ້າໄປ ລົງຊື່ ຫຼືວ່າລົງທະບຽນເນາະ ເຮົາມາຄລິກໃສ່ ຄລິກໃສ່ລົງຊື່ ຫຼືວ່າລົງທະບຽນ ມັນຈະອອກໜ້າຕ່າງການລົງທະບຽນເຂົ້າມານີ້ ຊຶ່ງວ່າຕົວນີ້ໃຫ້ໃສ່ຊື່ ນາມສະກຸນ ອີເມວ ລະຫັດ ຢືນຢັນລະຫັດອີກຄັ້ງ ແລ້ວກໍມາຍອມຮັບຂໍ້ກຳນົດຕົວນີ້ ແລ້ວກໍມາສ້າງບັນຊີໃສ່ຕົວສຸດທ້າຍນີ້. ອັນນີ້ເຮົາໃສ່ຊື່ຈິງວ່າຊື່ແນວໃດກໍໄດ້ ໃຫ້ມັນຈື່ໄວ້ວ່າເຮົາໃສ່ຊື່ແນວໃດເດ້ ທີ່ວ່າລົງທະບຽນຢູ່ໃນລະບົບນີ້. ສົມມຸດວ່າຂ້ອຍໃສ່ຊື່ນະ ໃສ່ນີ້ເລີຍເນາະ ຈັນສີ ແລະ ອີເມວນີ້ເຮົາຕ້ອງໄດ້ຕັ້ງໄວ້ ແລະ ເອົາອີເມວທີ່ເຮົາຕັ້ງໄວ້ມາໃສ່ຢູ່ນີ້ເລີຍເນາະ. ສົມມຸດເຮົາໃສ່ອີເມວວ່າ ຈັນສີ ຈັນສີ ອັນນີ້ມັນອີເມວທີ່ເຮົາສ້າງໄວ້ ຕ້ອງໄດ້ສ້າງອີເມວໄວ້ກ່ອນເນາະ ຈຶ່ງເອົາມາລົງທະບຽນຢູ່ນີ້. ແລ້ວບັດນີ້ເຮົາມາໃສ່ລະຫັດ ລະຫັດນີ້ແມ່ນເຮົາໃສ່ຕາມໃຈເນາະ 1 2 3 ເລີຍກໍໄດ້ 1 2 3 4 5 6 7 ເຮົາຕ້ອງໃສ່ຕົວເລກກັບຕົວອັກສອນເດ້ TT 1 2 3 4 5 6 7 TT. ຫຼັງຈາກເຮົາໃສ່ລະຫັດນີ້ແມ່ນ ລະຫັດຕົວນີ້ກັບຕົວນີ້ມັນຕ້ອງຄືກັນເນາະ. ແລ້ວເຮົາໃສ່ລະຫັດແລ້ວ ແລ້ວເຮົາກໍມາຍອມຮັບຂໍ້ກຳນົດ ຫຼືວ່ານະໂຍບາຍຕົວນີ້ ແລ້ວເຮົາກໍມາສ້າງບັນຊີນີ້ ເຮົາກໍຄລິກໃສ່ເລີຍເນາະ ສ້າງບັນຊີ. ຜ່ານເນາະ ຍິນດີຕ້ອນຮັບເຂົ້າສູ່ລະບົບ. ບັດນີ້ເຮົາລົງທະບຽນມາໃນລະບົບເດີ ໜ້າຕ່າງຕົວນີ້ນະເນາະ ຕົວນີ້ເຮົາຢູ່ໃນລະບົບແລ້ວ. ແລ້ວລະບົບຕົວນີ້ເປັນລະບົບທີ່ວ່າເຮົາຢາກເພີ່ມຜູ້ຕິດຕາມ ແລະ ຊົ່ວໂມງໄດ້ ເຮົາຕ້ອງໄດ້ຝາກເງິນເຂົ້າມາໃນບັນຊີທີ່ວ່າເຮົາລົງທະບຽນຢູ່ໃນລະບົບນີ້ກ່ອນ ເຮົາຈຶ່ງສາມາດເພີ່ມໄດ້. ຊຶ່ງວ່າເຮົາຕ້ອງມີເງິນຢູ່ໃນນີ້ ຫຼືວ່າຕ້ອງໄດ້ຝາກເງິນມາໃນລະບົບນີ້ ເຮົາຈຶ່ງສາມາດເພີ່ມໄດ້. ແຕ່ວ່າຄລິບນີ້ຂ້ອຍຈະສອນສະເພາະວິທີການລົງທະບຽນ ແລະ ການເພີ່ມຜູ້ຕິດຕາມ ແລະ ຊົ່ວໂມງ ແລະ ຄລິບຕໍ່ໄປຂ້ອຍຈະສອນວິທີຝາກເງິນເຂົ້າມາໃນລະບົບນີ້. ຖ້າວ່າເຮົາຢາກເພີ່ມຜູ້ຕິດຕາມໃສ່ຊ່ອງຢູທູບ ແມ່ນເຮົາເຂົ້າມາຕົວນີ້ ເມນູຕົວນີ້ເນາະ ເມນູຕົວນີ້ ເຮົາມາຄລິກໃສ່ເມນູຕົວນີ້ ແລ້ວເຮົາກໍເຂົ້າມາຕົວນີ້ເນາະ ຄຳສັ່ງຊື້ໃໝ່ ມາຄລິກໃສ່ຄຳສັ່ງຊື້ໃໝ່ ຄຳສັ່ງຊື້ໃໝ່ໂຕນີ້ ຄລິກໃສ່ຄຳສັ່ງຊື້ໃໝ່ໂຕນີ້ ແລ້ວມາເບິ່ງໂຕນີ້ເນາະ ໝວດໝູ່ ຫຼືວ່າປະເພດໂຕນີ້ເນາະ ໝວດໝູ່ ຫຼືວ່າປະເພດໂຕນີ້ແມ່ນ ຕອນນີ້ເຮົາຢາກເພີ່ມຜູ້ຕິດຕາມນະເນາະ ຜູ້ຕິດຕາມຢູທູບ ແມ່ນເຮົາຕ້ອງມາເລືອກປະເພດ ຫຼືວ່າໝວດໝູ່ໂຕນີ້ ແລ້ວເຮົາກໍມາເລືອກຢູ່ນີ້ເນາະ ເລືອກຢູ່ນີ້ ຄລິກໃສ່ນີ້ ແລ້ວເຮົາກໍມາເບິ່ງໂຕນີ້ເນາະ ໂຕນີ້ມັນຈະເປັນລາຄາ ຈະເປັນຜູ້ຕິດຕາມເນາະ ຜູ້ຕິດຕາມຂອງຢູທູບ ແລະ ໂຕນີ້ຈະເປັນຊົ່ວໂມງ ອັນນີ້ເປັນຜູ້ຕິດຕາມຂອງເຟສບຸກ ແຕ່ວ່າຕອນນີ້ເຮົາຕ້ອງການເພີ່ມຜູ້ຕິດຕາມຂອງຢູທູບ ເຮົາກໍມາຄລິກໃສ່ໂຕນີ້ ຄລິກໃສ່ນີ້ເນາະ ຄລິກໃສ່ນີ້ເລີຍ ຄລິກໃສ່ນີ້ ບາດນີ້ຈຳນວນຜູ້ຕິດຕາມ ຫຼືວ່າປະເພດຜູ້ຕິດຕາມນີ້ອອກມານີ້ແລ້ວ ແລະ ມາໂຕລຸ່ມນີ້ແມ່ນມາເບິ່ງບໍລິການ ຫຼືວ່າບັນດາລາຄາຂອງແຕ່ລະຊຸດຜູ້ຕິດຕາມ ແລ້ວເຮົາກໍມາຄລິກໃສ່ນີ້ ຄລິກໃສ່ນີ້ ມັນຈະມີຫຼາຍໆຊຸດຜູ້ຕິດຕາມເນາະ ຄືໂຕທີໜຶ່ງນີ້ 1000 ຜູ້ຕິດຕາມນີ້ມັນ 12 ໂດລາ ແລ້ວກໍໂຕທີສອງນີ້ມັນ 1000 ຜູ້ຕິດຕາມນີ້ມັນ 12 ໂດລາປາຍໜ້ອຍໜຶ່ງ ແລະ ໂຕທີສາມນະກໍ 1000 ຜູ້ຕິດຕາມນີ້ມັນ 12 ໂດລາປາຍ 10 ເຊັນເນາະ ແລະ ໂຕຕໍ່ໄປນີ້ກໍ 15 ໂດລາ ໂຕຕໍ່ໄປກໍ 16 ໂດລາ ໂຕຕໍ່ໄປກໍ 17 ໂດລາ ໂຕຕໍ່ໄປກໍ 18 ໂດລາ ມັນຈະສູງຂຶ້ນໄປເນາະ ແຕ່ວ່າແນະນຳວ່າເຮົາໃຊ້ສະເພາະແຕ່ໂຕນີ້ກັບໂຕນີ້ ສາມໂຕນີ້ໂຕໃດກໍໄດ້ເນາະ ສາມໂຕນີ້ກໍຮັບປະກັນ ແລ້ວກໍໄດ້ຄືກັນເລີຍເນາະ ລາຄາສາມໂຕນີ້ເປັນລາຄາຖືກ ແລະ ກໍເປັນຊຸດທີ່ວ່າຮັບປະກັນ ແລະ ກໍດີ ຈຶ່ງເອົາຊຸດທີ່ວ່າລາຄາຖືກມາໃຊ້ຢູ່ນີ້ ແລ້ວເຮົາຈະໃຊ້ໂຕໃດກໍໄດ້ ສາມໂຕນີ້ເນາະ ສົມມຸດຂ້ອຍໃຊ້ໂຕນີ້ເລີຍເນາະ ຂ້ອຍໃຊ້ໂຕນີ້ ເຮົາກໍມາຄລິກໃສ່ໂຕນີ້ ໂຕທີໜຶ່ງນີ້ເລີຍ ຄລິກໃສ່ນີ້ ມັນຈະອອກມານີ້ແລ້ວ ຈະອອກມານີ້ແລ້ວ ບາດນີ້ເຮົາກໍມາຂຽນຈຳນວນຜູ້ຕິດຕາມທີ່ວ່າຕ້ອງການໃສ່ນີ້ ໂຕນີ້ຂ້ອຍຕ້ອງການ 1000 ຜູ້ຕິດຕາມ ຂ້ອຍກໍຂຽນ 1000 ຜູ້ຕິດຕາມໃສ່ນີ້ເນາະ ຂຽນ 1000 ຜູ້ຕິດຕາມໃສ່ນີ້ ຫຼັງຈາກທີ່ເຮົາຂຽນແລ້ວມັນເລດເງິນໂຕນີ້ມັນຈະອອກ 12 ໂດລາຢູ່ນີ້ເລີຍເນາະ ສົມມຸດຂ້ອຍຕ້ອງການເພີ່ມ 1000 ຜູ້ຕິດຕາມ ມັນຈະອອກໃນນີ້ ແລ້ວຂ້ອຍກໍຂຽນໃສ່ນີ້ ແລ້ວບາດນີ້ເຮົາຢາກເພີ່ມຜູ້ຕິດຕາມໃຫ້ຊ່ອງຢູທູບໄດ້ ເຮົາຕ້ອງໄປກັອບປີ້ລິງຂອງຊ່ອງຢູທູບນັ້ນມາວາງໃສ່ນີ້ ສະນັ້ນຕົວຢ່າງເນາະ ຂ້ອຍຢາກເພີ່ມຜູ້ຕິດຕາມໃສ່ຊ່ອງຢູທູບ ຄືຊ່ອງນີ້ເນາະ ສົມມຸດວ່າແມ່ນຊ່ອງນີ້ ແມ່ນເຮົາມາຄລິກໃສ່ນີ້ເນາະ ຄລິກໃສ່ນີ້ ແລ້ວກໍມາບ່ອນນີ້ເນາະ ສານໄມ້ຈ້າມໂຕນີ້ ຄລິກໃສ່ນີ້ ແລ້ວເຮົາກໍມາບ່ອນແຊ ຄລິກໃສ່ແຊໂຕນີ້ ແລ້ວກໍມາໃສ່ຄັດລອກລິງ ຊຶ່ງວ່າຄັດລອກລິງຊ່ອງຢູທູບເລີຍ ຫຼືວ່າລິງຂອງຊ່ອງຢູທູບ ຄືຊ່ອງນີ້ເລີຍເນາະ ຄັດລອກໄປເລີຍ ຄັດລອກ ແລ້ວເຮົາກໍກັບໄປໃສ່ໜ້າເຮົາຕ້ອງການເພີ່ມຜູ້ຕິດຕາມ ຄືໜ້ານີ້ເນາະ ແລ້ວເຮົາກໍມາວາງລິງຂອງຊ່ອງຢູທູບໃສ່ນີ້ ວາງໃສ່ເລີຍເນາະ ວາງໃສ່ ມັນຈະແມ່ນລິງຂອງຊ່ອງຢູທູບທີ່ເຮົາຕ້ອງການເພີ່ມຜູ້ຕິດຕາມໃສ່ ຄັນວ່າເຮົາຢາກເພີ່ມໃຫ້ຫຼາຍໆຊ່ອງກໍໄດ້ຄືກັນ ແຕ່ວ່າຕ້ອງໄປກັອບປີ້ລິງຂອງແຕ່ລະຊ່ອງຢູທູບມາວາງໃສ່ນີ້ ສົມມຸດວ່າຂ້ອຍເພີ່ມຊ່ອງນີ້ແລ້ວ ແລ້ວກໍລຶບອອກ ແລ້ວໄປກັອບປີ້ລິງຂອງຊ່ອງຢູທູບມາວາງຄືນໃສ່ນີ້ ກໍເພີ່ມໄປເລີຍ ມື້ໜຶ່ງນີ້ເຮົາສາມາດເພີ່ມໄດ້ຫຼາຍໆຊ່ອງໃນເວລາດຽວກັນເລີຍເນາະ ແລະ ຫຼັງຈາກທີ່ວ່າເຮົາກັອບປີ້ລິງຂອງຊ່ອງຢູທູບທີ່ຕ້ອງການເພີ່ມມາວາງໃສ່ນີ້ແລ້ວ ຈຳນວນຜູ້ຕິດຕາມເຮົາກໍຂຽນໄປແລ້ວ ເຮົາກໍມາຄລິກໃສ່ຢືນຢັນວ່າຍອມຮັບຄຳສັ່ງຊື້ໂຕນີ້ ຄລິກໃສ່ໂຕນີ້ ແລ້ວເຮົາກໍມາຄລິກໃສ່ການສັ່ງຊື້ເລີຍໂຕນີ້ ຄລິກໄປເລີຍເນາະ ຄລິກໄປເລີຍ ອັນນີ້ເຂົາເຈົ້າຈະວ່າບໍ່ມີເງິນຢູ່ໃນນີ້ ຫຼືວ່າຍອດເງິນຢູ່ໃນນີ້ມັນບໍ່ພຽງພໍ ເຮົາຍັງບໍ່ມີເງິນຢູ່ໃນບັນຊີຂອງເຮົາ ສະນັ້ນເຮົາບໍ່ສາມາດເພີ່ມໄດ້ ແຕ່ວ່າວິທີແມ່ນເຮົາເຮັດໃນນີ້ເນາະ ຄັນວ່າເຮົາຢາກເພີ່ມໄດ້ ເຮົາຕ້ອງໄດ້ຝາກເງິນເຂົ້າມາໃນບັນຊີນີ້ ເຮົາຈຶ່ງສາມາດເພີ່ມໄດ້ ອັນນີ້ແມ່ນວິທີການເພີ່ມຜູ້ຕິດຕາມເນາະ ນີ້ແມ່ນບັນດາລາຄານີ້ ເຮົາຈະເລືອກເອົາໂຕໃດກໍໄດ້ເນາະ ແຕ່ວ່າແນະນຳມາສາມໂຕນີ້ແຫຼະ ເລືອກເອົາສາມໂຕນີ້ໂຕໃດກໍໄດ້ລະ ອັນນີ້ແມ່ນການເພີ່ມຜູ້ຕິດຕາມເນາະ ແມ່ນກັອບປີ້ລິ້ງຂອງຊ່ອງຢູທູບມາວາງໃສ່. ບັດນີ້ຄັນວ່າມາເບິ່ງໂຕນີ້ກ່ອນເນາະ. ອັນນີ້ແມ່ນຊື້ໄດ້ຕ່ຳສຸດ ຫຼືວ່າອໍເດີໄດ້ຕ່ຳສຸດແມ່ນ 100 ຜູ້ຕິດຕາມຂຶ້ນໄປ ຮອດ 10,000 ຜູ້ຕິດຕາມ ອັນນີ້ນະ. ແລ້ວມາເບິ່ງກ່ຽວກັບໂຕນີ້ເນາະ ຄັນວ່າເຮົາຈະເພີ່ມຊົ່ວໂມງ ເຮົາຕ້ອງມາເລືອກເອົາບ່ອນນີ້ເນາະ ໝວດໝູ່ ຫຼືວ່າປະເພດໂຕນີ້ ມາເລືອກຢູ່ນີ້ເນາະ ຄລິກໃສ່ນີ້ ແລ້ວເຮົາກໍມາເລືອກເອົາແຖວທີສອງໂຕນີ້ວ່າ ເວລາເບິ່ງ 4,000 ຊົ່ວໂມງ ຫຼືວ່າຍອດເວລາໃນການຮັບຊົມຢູທູບ 4,000 ຊົ່ວໂມງ ເຮົາກໍມາເລືອກເອົາໂຕນີ້ ແລ້ວກໍຄລິກໃສ່ນີ້ເລີຍເນາະ ຄລິກໃສ່ນີ້ ມັນຈະອອກມາຢູ່ນີ້ເລີຍເນາະ. ແລ້ວບັດນີ້ເຮົາກໍມາເລືອກເອົາບັນດາຊຸດຈຳນວນຊົ່ວໂມງເນາະ ເລືອກເອົານີ້ ຄລິກໃສ່ນີ້ ມັນຈະມີຫຼາຍໆຢູ່ນີ້ເນາະ. ສະນັ້ນ ຊຶ່ງວ່າໂຕນີ້ໃຊ້ວິດີໂອ 10 ນາທີມາເພີ່ມ 4,000 ຊົ່ວໂມງ, ໂຕນີ້ໃຊ້ວິດີໂອ 15 ນາທີມາເພີ່ມ 4,000 ຊົ່ວໂມງ, ໂຕນີ້ໃຊ້ວິດີໂອ 30 ນາທີຂຶ້ນໄປຊະ ມາເພີ່ມ 4,000 ຊົ່ວໂມງ, ໂຕນີ້ໃຊ້ວິດີໂອຍາວ 60 ນາທີມາເພີ່ມ 4,000 ຊົ່ວໂມງ, ໂຕນີ້ກໍໃຊ້ວິດີໂອ 60 ນາທີມາເພີ່ມ 4,000 ຊົ່ວໂມງ, ໂຕນີ້ໃຊ້ວິດີໂອ 120 ນາທີມາເພີ່ມ 4,000 ຊົ່ວໂມງ. ສະນັ້ນຢູ່ນີ້ມັນຈະມີສອງໂຕທີ່ວ່າໃຊ້ວິດີໂອ 60 ນາທີ ຫຼືວ່າ 1 ຊົ່ວໂມງ ຄືໂຕນີ້ເນາະ ໂຕນີ້ກັບໂຕນີ້ ຄືເນາະ ໂຕນີ້ກັບໂຕນີ້ ສອງໂຕນີ້ມັນຄືດຽວ ໃຊ້ວິດີໂອຍາວຄືດຽວ ແຕ່ວ່າຕ່າງຢູ່ບ່ອນວ່າໂຕນີ້ຄວາມໄວນີ້ມັນຈະ 4,000 ຊົ່ວໂມງຕໍ່ມື້ເລີຍ ໄວໂຕນີ້ເນາະ ແຕ່ວ່າໂຕນີ້ມັນ 600 ຊົ່ວໂມງຕໍ່ມື້ ໂຕນີ້ມັນຈະຊ້າໜ້ອຍໜຶ່ງ. ສະນັ້ນຂ້ອຍແນະນຳໃຫ້ແຕ່ລະຄົນວ່າໃຊ້ໂຕນີ້ເລີຍເນາະ ໂຕໄວໆນີ້ແຫຼະ ລາຄາກໍຖືກກວ່າໂຕອື່ນໆເນາະ. ອັນນີ້ແມ່ນ 5 ໂດລາຕໍ່ 1,000 ຊົ່ວໂມງ ແລະແນະນຳວ່າໃຊ້ໂຕນີ້ ເຮົາກໍມາຄລິກໃສ່ໂຕນີ້ເລີຍເນາະ ຄລິກໃສ່ໂຕນີ້ເລີຍ. ແລ້ວບັດນີ້ເຮົາກໍມາຂຽນຈຳນວນຊົ່ວໂມງໃສ່ນີ້ວ່າ 4,000 ຊົ່ວໂມງເນາະ ຂຽນໄປເລີຍ 4,000 ຊົ່ວໂມງ 4,000 ຊົ່ວໂມງມັນຖືກຢູ່ 20 ໂດລານີ້. ບັດນີ້ແລ້ວເຮົາຂຽນຈຳນວນ 4,000 ຊົ່ວໂມງຢູ່ນີ້ແລ້ວ ເຮົາກໍໄປກັອບປີ້ລິ້ງຂອງວິດີໂອທີ່ວ່າຍາວ 60 ນາທີມາວາງໃສ່ນີ້ເນາະ. ໂຕນີ້ແມ່ນລິ້ງເມື່ອກີ້ແລ້ວ ເຮົາຫຼຸດອອກຊະ ຫຼຸດອອກ. ແລ້ວເຮົາຕ້ອງໄປກັອບປີ້ລິ້ງຂອງວິດີໂອຍາວໆ 60 ນາທີ ຫຼືວ່າ 1 ຊົ່ວໂມງມາວາງໃສ່ນີ້. ສະນັ້ນເຮົາຈະເພີ່ມຊົ່ວໂມງໄດ້ ເຮົາຕ້ອງໄດ້ເຮັດຄລິບຍາວໆ 60 ນາທີຂຶ້ນໄປ ລົງໃສ່ຊ່ອງ ແລ້ວເຮົາຈຶ່ງໄປກັອບປີ້ລິ້ງຂອງວິດີໂອຍາວໆນັ້ນມາວາງໃສ່ນີ້ເນາະ. ສົມມຸດເນາະ ສົມມຸດຂ້ອຍຕ້ອງການເພີ່ມຊ່ອງນີ້ເລີຍຊັ້ນຊະ. ເບິ່ງໂຕນີ້ ມັນມີວິດີໂອຍາວໆຢູ່ນີ້ແລ້ວ 60 ນາທີ ຫຼືວ່າ 1 ຊົ່ວໂມງປາຍນີ້ນະ. ຄລິກໃສ່ຄລິບຍາວໆນີ້ ແລ້ວເຮົາກໍມາກັອບປີ້ລິ້ງຂອງຄລິບໂຕນີ້ມາແຊຢູ່ນີ້ ແລ້ວກໍມາຄັດລອກລິ້ງ ຄັດລອກເລີຍ ຫຼືວ່າກັອບປີ້ ແລ້ວກໍໄປໜ້າຕ້ອງການເພີ່ມຊົ່ວໂມງນີ້ ແລ້ວກໍມາວາງລິ້ງຂອງວິດີໂອຍາວໆທີ່ເຮົາກັອບປີ້ຫັ້ນມາໃສ່ນີ້ ວາງໃສ່ນີ້ເລີຍ ວາງໃສ່ນີ້ ແລ້ວເຮົາກໍມາສັ່ງຊື້ເລີຍເນາະ ສັ່ງຊື້ເລີຍ ເພາະວ່າຈຳນວນຊົ່ວໂມງກໍຂຽນຢູ່ນີ້ແລ້ວ ກໍສັ່ງຊື້ເລີຍ. ນີ້ ເຮົາມາເບິ່ງເນາະ ນີ້ ຍອດເງິນຍັງບໍ່ພຽງພໍ ນີ້ ເຮົາຍັງບໍ່ມີເງິນຢູ່ໃນນີ້ ຄັນມີມັນຈະອອກສີເຫຼືອງ ສີຂຽວອອກມາວ່າສຳເລັດ. ຫຼັງຈາກທີ່ວ່າມີເງິນເຮົາຊື້ໄປ ມັນຈະອອກສີຂຽວສຳເລັດ ມັນມີແຕ່ເຮົາລໍຖ້າມັນ ຊົ່ວໂມງມັນຈະແລ່ນມາໃນ 24 ຊົ່ວໂມງເລີຍຊັ້ນຊະ. ອັນນີ້ມັນກໍເພີ່ມຊົ່ວໂມງ ອັນນີ້ນະ ໃຫ້ເຂົ້າໃຈວ່າຢູ່ນີ້ມັນໃຊ້ວິດີໂອ 10 ນາທີຂຶ້ນໄປ 15 ນາທີ 30 ນາທີ ອັນນີ້ກໍ 60 ນາທີ. ແຕ່ວ່າຂ້ອຍແນະນຳວ່າໂຕທີ່ວ່າໃຊ້ເພີ່ມຊົ່ວໂມງທີ່ວ່າລາຄາຖືກ ແລ້ວກໍເສຍເງິນນ້ອຍ ແມ່ນໂຕນີ້ເລີຍເນາະ ໂຕນີ້ ວິດີໂອຍາວໆນີ້ມັນເສຍເງິນນ້ອຍ ວິດີໂອສັ້ນໆນີ້ມັນເສຍເງິນຫຼາຍ ອັນນີ້ນະ. ອັນນີ້ແມ່ນການເພີ່ມຊົ່ວໂມງ ແລະ ບັດນີ້ກ່ຽວກັບການເພີ່ມຜູ້ຕິດຕາມເຟສບຸກ ຫຼືວ່າແຟນເພຈ ແມ່ນເຮົາຕ້ອງມາປ່ຽນບ່ອນນີ້ ຫຼືວ່າປະເພດ ມາເລືອກເອົາຢູ່ນີ້ ມາເລືອກເອົາຢູ່ນີ້ເນາະ ຜູ້ຕິດຕາມເຟສບຸກ ຜູ້ຕິດຕາມເຟສບຸກ ແລ້ວກໍຜູ້ຕິດຕາມແຟນເພຈນີ້ແມ່ນອັນດຽວກັນເລີຍ. ເຮົາກໍມາຄລິກໃສ່ນີ້ເລີຍເນາະ ຄລິກໃສ່ນີ້ ນີ້ມັນອອກຢູ່ນີ້ແລ້ວ ຜູ້ຕິດຕາມເຟສບຸກ ແລ້ວກໍມາເລືອກເອົາລາຄາຢູ່ນີ້. ມັນຈະມີຫຼາຍລາຄາຢູ່ນີ້ ຄືໂຕນີ້ກັບໂຕນີ້ ໂຕນີ້. ສົມມຸດຂ້ອຍໃຊ້ໂຕນີ້ເນາະ ຂ້ອຍໃຊ້ໂຕນີ້ ຄລິກໃສ່ໂຕນີ້ເລີຍ ຄລິກໃສ່ໂຕນີ້ອອກມາ. ແລ້ວເຮົາກໍມາຂຽນຈຳນວນຜູ້ຕິດຕາມເຟສບຸກ ຫຼືວ່າແຟນເພຈທີ່ຕ້ອງການໃສ່ນີ້ ຂຽນໃສ່ນີ້ເລີຍ 10,000 ຜູ້ຕິດຕາມເນາະ ມັນຈະຖືກຢູ່ໃນ 23 ໂດລານີ້. ແລ້ວບາດນີ້ເຮົາກໍໄປກັອບປີ້ລິງຂອງເຟສບຸກ ຫຼືວ່າແຟນເພຈມາວາງໃສ່ນີ້ເດີນະ. ອັນນີ້ມັນຈະບໍ່ນະ ພາໄປກັອບປີ້ລິງຂອງອັນນະ ເຟສບຸກ ຫຼືແຟນເພຈ ແຕ່ໃຫ້ເຂົ້າໃຈວ່າໃຫ້ໄປກັອບປີ້ລິງຂອງອັນນະ ເຟສບຸກ ຫຼືວ່າແຟນເພຈມາວາງໃສ່ນີ້ ແລ້ວເຮົາຈະມາຄລິກໃສ່ອັນນະ ຄຳສັ່ງຊື້ນີ້. ອັນນີ້ແມ່ນການເພີ່ມຜູ້ຕິດຕາມຂອງແຟນເພຈ ຫຼືວ່າເຟສບຸກ ອັນນີ້ນະ. ເຮົາຈະເລືອກເອົາຕົວໃດກໍໄດ້ເນາະ ມີຫຼາຍລາຄາຢູ່ນີ້. ສຳຄັນແມ່ນເຮົາຕ້ອງເຂົ້າໃຈວ່າຕ້ອງແມ່ນກັອບປີ້ລິງຂອງແຟນເພຈ ຫຼືວ່າເຟສບຸກມາວາງໃສ່ນີ້. ແລ້ວບາດນີ້ເຮົາຢາກເພີ່ມຜູ້ຕິດຕາມອັນນະ ຕິກຕັອກ ເຮົາກໍມາເລືອກເອົານີ້ ເລືອກຕົວນີ້ ຄລິກໃສ່ ແລ້ວມາກໍມາຕົວນີ້ ຜູ້ຕິດຕາມຕິກຕັອກນີ້ ຄລິກໃສ່ ແລ້ວເຮົາກໍມາເລືອກເອົາລາຄາຢູ່ນີ້ ເລືອກເອົາລາຄາ. ສົມມຸດຂ້ອຍເອົາຕົວນີ້ເນາະ ຄລິກໃສ່ເລີຍ ແລ້ວກໍມາຂຽນຈຳນວນຜູ້ຕິດຕາມ 10,000 ຜູ້ຕິດຕາມໃສ່ຕິກຕັອກ ມັນຈະຖືກຢູ່ໃນ 24 ໂດລາຈຸດປາຍເນາະ. ເລກສູນຕົວນີ້ບໍ່ມີຄວາມໝາຍ ມີແຕ່ 24 ໂດລາຈຸດ 70 ເຊັນເນາະ. ແລ້ວເຮົາກໍໄປກັອບປີ້ລິງຂອງອັນນະ ຊ່ອງຕິກຕັອກມາວາງໃສ່ນີ້ຄືກັນ ແລ້ວເຮົາກໍມາຄລິກໃສ່ຄຳສັ່ງຊື້ຕົວນີ້ ມັນກໍໄດ້ຄືກັນ. ມັນຈະຄືກັບຢູທູບ ແລະກໍເຟສບຸກ ອັນນີ້ການສັ່ງຊື້ຜູ້ຕິດຕາມຕິກຕັອກນີ້ນະ ມັນຈະຄືກັນໃນຄຳວ່າເຮົາໃຊ້ໄດ້ກັບຢູທູບແລ້ວ ເຂົ້າໃຈໃຊ້ເພີ່ມຜູ້ຕິດຕາມຢູທູບ ແລ້ວກໍຊົ່ວໂມງຢູທູບແລ້ວ ຕິກຕັອກ ແຟນເພຈ ເຮົາກໍໃຊ້ຄືກັນ ມີແຕ່ກັອບປີ້ລິງຂອງຕິກຕັອກ ຫຼືວ່າແຟນເພຈມາໃຊ້ຊື່ໆ. ອັນນີ້ແມ່ນຕິກຕັອກ. ບາດນີ້ຄັນວ່າເຮົາຢາກເພີ່ມວິວ ວ່າຍອດໄລ ເຮົາກໍມາເລືອກຕົວນີ້ ມັນຈະມີຢູ່ນີ້. ອັນນີ້ແມ່ນເພີ່ມອັນນະ ຍອດໄລ ຍອດວິວ ອັນນີ້ກໍຍອດວິວ ອັນນີ້ມັນຍອດວິວໃນຊິນເວີ 2 ອັນນີ້ຍອດວິວໃນຊິນເວີ 1 ເຮົາໄປເລືອກເອົາລາຄາ ມັນມີລາຄາຢູ່ຫັ້ນ. ອັນນີ້ເພີ່ມຍອດໄລ ອັນນີ້ກໍເພີ່ມວິວ ອັນນີ້ແມ່ນເພີ່ມຍອດແຊ ຫຼືວ່າການຄລິກໃຫ້ເຫັນ ແລະມັນຈະມີຫຼາຍໆຢູ່ນີ້ ຄືອັນນີ້ແມ່ນເພີ່ມຍອດໄລ ຫຼືວ່າເຂົາເຈົ້າມາກົດໄລໃສ່ອັນນະ ໂພສຂອງເຮົາທີ່ລົງໃນເຟສບຸກ ຫຼືວ່າແຟນເພຈ ມັນຈະມີຫຼາຍໆຢູ່ນີ້. ຖ້າວ່າບໍ່ເຂົ້າໃຈກໍສອບຖາມໄດ້ຕາມເບີວອດແອັບ 91547331 ອັນນີ້. ສະນັ້ນ ການເພີ່ມຜູ້ຕິດຕາມ ແລະ ຊົ່ວໂມງ ກໍວິທີໃຊ້ມີສ່ຳນີ້ ໃຫ້ເຂົ້າໃຈວ່າ ອັນນະ ເຮົາເພີ່ມຜູ້ຕິດຕາມແມ່ນຕ້ອງກັອບປີ້ລິງຂອງຊ່ອງຢູທູບ ແຕ່ວ່າຄັນວ່າເຮົາເພີ່ມຊົ່ວໂມງ ແມ່ນຕ້ອງກັອບປີ້ລິງຂອງວິດີໂອຍາວໆເຮົາ 10 ນາທີມາວາງໃສ່ນີ້ເນາະ ວາງໃສ່ນີ້ແລ້ວເຮົາຈຶ່ງ ອັນນະ ສັ່ງຊື້ໄດ້. ອັນນີ້ເຮົາຕ້ອງເຮັດໃຫ້ມັນຖືກຕ້ອງ ຄັນວ່າຜິດພາດ ແລະ ເສຍເງິນໄປມັນຍາກເນາະ ເຮົາຕ້ອງເຮັດໃຫ້ຖືກຕ້ອງທີ່ສຸດເລີຍ. ມັນຈະມີຄຳອະທິບາຍຢູ່ນີ້ເນາະ ແຕ່ລະຊຸດ ແຕ່ລະຊຸດມັນຈະມີຄຳອະທິບາຍຢູ່ນີ້ເລີຍເນາະ. ຄືສົມມຸດວ່າຊົ່ວໂມງນີ້ເນາະ ຊົ່ວໂມງນີ້ມັນຈະມີຄຳອະທິບາຍຢູ່ນີ້ເລີຍເນາະ. ນີ້ ເບິ່ງເອົາຄຳອະທິບາຍຕົວນີ້ກໍໄດ້ເນາະ ແຕ່ລະອັນ ແຕ່ລະຊຸດ ແຕ່ລະອັນນະ ກ່ຽວກັບຜູ້ຕິດຕາມຢູທູບບໍ ເຟສບຸກບໍ ຕິກຕັອກບໍນະ ມາເບິ່ງຄຳອະທິບາຍຂອງແຕ່ລະຊຸດຢູ່ນີ້ ມີຢູ່ນີ້ໝົດເລີຍ. ສະນັ້ນວິທີລົງທະບຽນ ແລະ ການນຳໃຊ້ແມ່ນມີສ່ຳນີ້ ແຕ່ວ່າຜູ້ໃດບໍ່ເຂົ້າໃຈກໍສອບຖາມໄດ້ເນາະ. ແລະ ອັນນີ້ແມ່ນ ຫຼັງຈາກທີ່ວ່ານະ ເຮົາສັ່ງຊື້ໄປແລ້ວ ເຮົາຢາກເບິ່ງວ່າປະຫວັດການສັ່ງຊື້ວ່າ ອັນນະ ມີຢູ່ໃສ ຫຼືວ່າສະແດງຢູ່ໃສ ວ່າເຮົາຈະມາເບິ່ງຕົວນີ້ເນາະ ເມນູຕົວນີ້ ຄລິກໃສ່ນີ້ ຫຼືວ່າເຮົາມາເບິ່ງຕົວນີ້ເນາະ ອອເດີ ຫຼືວ່າ ຄຳສັ່ງຊື້ ຄລິກໃສ່ນີ້ເນາະ ຄລິກໃສ່ນີ້ ນີ້ມັນ ຄຳວ່າເຮົາຊື້ໄປຈາກລາຍການ ຫຼືວ່າຈາກຊຸດ ແລ້ວມັນຈະສະແດງຢູ່ນີ້ໝົດ. ຕົວນີ້ເຮົາຍັງບໍ່ທັນມີເນາະ ມັນຈະມີຢູ່ນີ້ໝົດ ແຕ່ວ່າຕົວນີ້ເຮົາບໍ່ໄດ້ສັ່ງຊື້ ແລ້ວມັນຈະບໍ່ສະແດງອອກມານີ້ນະ. ແລະ ຫຼັງຈາກທີ່ວ່າເຮົາລົງທະບຽນນີ້ ເຮົາຢາກອອກຈາກລະບົບກໍໄດ້ ເຮົາກໍມາເຂົ້າມາເມນູຕົວນີ້ເນາະ ເມນູຕົວນີ້ ເມນູຕົວນີ້ ຄລິກໃສ່ນີ້ ແລ້ວເຮົາກໍມາຕົວສຸດທ້າຍນີ້ວ່າອອກຈາກລະບົບຕົວນີ້ ອອກຈາກລະບົບ ນີ້ມັນຈະອອກຈາກລະບົບແລ້ວ ຈະກັບຄືນມາສູ່ໜ້າຕ່າງຕົວນີ້ເນາະ. ແລ້ວກໍຢາກເຂົ້າໄປຕື່ມແມ່ນເຮົາມາໂຕນີ້. ແລ້ວບາດນີ້ຄັນວ່າເຮົາລົງທະບຽນໄປແລ້ວ ເຮົາເຂົ້າໄປສູ່ລະບົບ ຫຼືວ່າເຂົ້າໄປໃນລະບົບຫັ້ນນະ ເຮົາມາໂຕນີ້ເລີຍເດີ. ເຮົາເຂົ້າມາໂຕນີ້ເລີຍເນາະ ເຂົ້າສູ່ລະບົບ. ຄັນວ່າເຮົາລົງທະບຽນແມ່ນມາໂຕນີ້ ແຕ່ວ່າເຮົາເຂົ້າສູ່ລະບົບແລ້ວເຮົາໄປໂຕນີ້ ເຮົາກໍມາຄລິກໃສ່ນີ້ ແລ້ວເຮົາກໍມາຂຽນອີເມວທີ່ວ່າເຮົາໃຊ້ລົງທະບຽນຢູ່ໃນລະບົບໃສ່ນີ້ ແລ້ວຂຽນລະຫັດທີ່ວ່າເຮົາສ້າງຫັ້ນຢູ່ນີ້ ແລ້ວກໍຄລິກໃສ່ນີ້ ມັນຈະເຂົ້າສູ່ລະບົບເລີຍ. ອັນນີ້ແມ່ນວິທີການເຂົ້າສູ່ລະບົບ. ເພາະສະນັ້ນໃນຄລິບນີ້ກໍສອນມາຮອດສ່ຳນີ້. ຖ້າວ່າທ່ານໃດທີ່ວ່າບໍ່ເຂົ້າໃຈກໍສອບຖາມໄດ້ເນາະ ຈະແນະນຳໃຫ້ລະອຽດໃຫ້ເຂົ້າໃຈ ຮູ້ວິທີການນຳໃຊ້ ອັນນ່າ ເວັບໄຊ channel.com ນີ້. ເອົາ ຂໍຂອບໃຈທີ່ໄດ້ຕິດຕາມຕັ້ງແຕ່ຕົ້ນຈົນຈົບ. ເອົາ ຂໍຂອບໃຈ.